ບໍລິສັດເຂື່ອນໄຟຟ້າເຊລະນອງ 1 ຈຳກັດ ແຈ້ງມາຍັງທ່ານຊາບວ່າ ປັດຈຸບັນເຂື່ອນໄຟຟ້າເຊລະນອງ 1 ລະດັບນ້ຳໜ້າອ່າງເກັບນ້ຳຂອງເຂື່ອນຢູ່ທີ່ EL 206 ແມັດ ສູງກວ່າລະດັບໜ້ານ້ຳທະເລ. ປະລິມານນ້ຳໄຫຼເຂົ້າອ່າງແມ່ນ 3000 ແມັດກ້ອນຕໍ່ວິນາທີ. ຕາມການຄາດຄະເນໃນວັນທີ 12 ມິຖຸນາ 2025 ຈະມີພາຍຸເຂົ້າມາ, ຄາດວ່າຈະມີປະລິມານນ້ຳໄຫຼເຂົ້າອ່າງປະມານ 5000 ແມັດກ້ອນຕໍ່ວິນາທີ. ເພື່ອຄວາມປອດໄພຂອງເຂື່ອນ, ສະນັ້ນ ເຂື່ອນໄຟຟ້າເຊລະນອງ 1 ຈະໄດ້ປ່ອຍລະບາຍນ້ຳຜ່ານປະຕູນ້ຳລົ້ນ, ໂດຍຈະເລີ່ມປ່ອຍແຕ່ວັນທີ 13 ມິຖຸນາ 2025 ເປັນຕົ້ນໄປ, ເພື່ອບໍລິຫານຈັດການນ້ຳຕາມປະລິມານນ້ຳໄຫຼເຂົ້າອ່າງຕົວຈິງ. ປະລິມານນ້ຳໄຫຼອອກຈະຄວບຄຸມຢູ່ທີ່ 4000 ແມັດກ້ອນຕໍ່ວິນາທີລົງມາ, ໂດຍຈະຮັກສາລະດັບນ້ຳໃນອ່າງເກັບນ້ຳໃຫ້ຢູ່ທີ່ 214.50 ແມັດ ສູງກວ່າລະດັບໜ້ານ້ຳທະເລ. ລະດັບນ້ຳທ້າຍເຂື່ອນຈະຄວບຄຸມບໍ່ໃຫ້ສູງເກີນ EL 177 ແມັດ ສູງກວ່າລະດັບໜ້ານ້ຳທະເລ, ເພື່ອບໍ່ໃຫ້ສົ່ງຜົນກະທົບຕໍ່ປະຊາຊົນທີ່ອາໄສຢູ່ຕອນລຸ່ມຂອງເຂື່ອນ.